ບັນດາພາກສ່ວນທີ່ກ່ຽວຂ້ອງໃນຂະແໜງການທ່ອງທ່ຽວ ທັງພາກລັດ, ພາກເອກະຊົນ ໄດ້ຮ່ວມກັນສຳມະນາເພື່ອເປັນການຊຸກຍູ້ ແລະ ສົ່ງເສີມຕະຫຼາດການທ່ອງທ່ຽວລາວ. ກອງປະຊຸມສຳມະນາຊຸກຍູ້ ແລະ ສົ່ງເສີມຕະຫຼາດການທ່ອງທ່ຽວລາວ ແມ່ນໄດ້ມີຂຶ້ນໃນມື້ວັນທີ 27 ກໍລະກົດ 2026 ນີ້ ທີ່ນະຄອນຫຼວງວຽງຈັນ, ໂດຍພາຍໃຕ້ການເປັນປະທານຂອງທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ໂດຍມີບັນດາພາກສ່ວນທີ່ກ່ຽວຂ້ອງໃນຂະແໜງການທ່ອງທ່ຽວ ທັງພາກລັດ ແລະ ພາກເອກະຊົນເຂົ້າຮ່ວມ. ທ່ານນາງ ດາລານີ ພົມມະວົງສາ ໄດ້ກ່າວວ່າ ກອງປະຊຸມສຳມະນາຊຸກຍູ້ ແລະ ສົ່ງເສີມຕະຫຼາດການທ່ອງທ່ຽວໃນຄັ້ງນີ້ ບໍ່ພຽງແຕ່ເປັນເອກະພາບກັນຕໍ່ກັບແຜນການໃນການສົ່ງເສີມຕະຫຼາດການທ່ອງທ່ຽວເທົ່ານັ້ນ, ແຕ່ຈະຕ້ອງໄດ້ເປັນຈຸດເລີ່ມຕົ້ນໃນການບຸກທະລຸໄຕ່ຫົວທີ ໃນການລົງມືຈັດຕັ້ງປະຕິບັດຕົວຈິງ. ການມີສ່ວນຮ່ວມລະຫວ່າງພາກລັດ, ພາກທຸລະກິດ ຖືເປັນກະແຈສຳຄັນໃນການເຮັດວຽກງານຂອງການສົ່ງເສີມຕະຫຼາດການທ່ອງທ່ຽວ. ຖ້າຫາກວ່າພວກເຮົາຮ່ວມກັນວາງແຜນດີ, ເລືອກຕະຫຼາດດີ, ຕັ້ງເປົ້າໝາຍ, ກຳນົດວິທີການ, ແບ່ງຄວາມຮັບຜິດຊອບຢ່າງຊັດເຈນ, ອັນໃດທີ່ເປັນພາລະຂອງພາກລັດ, ອັນໃດທີ່ເປັນພາລະຂອງພາກທຸລະກິດ, ເຊື່ອວ່າລັດຖະບານ ແລະ ຄູ່ຮ່ວມພັດທະນາຈະເຫັນໄດ້ເຖິງຄວາມສຳຄັນ ແລະ ພ້ອມທີ່ຈະສະໜັບສະໜູນທາງດ້ານວິຊາການ ແລະ ງົບປະມານ. ໃນກອງປະຊຸມຄັ້ງນີ້ຈະນຳສະເໜີເຖິງນະໂຍບາຍການສົ່ງເສີມຕະຫຼາດ ແລະ ຕະຫຼາດການທ່ອງທ່ຽວຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ລວມທັງແຜນການໂຄສະນາສົ່ງເສີມການທ່ອງທ່ຽວໃນຕໍ່ໜ້າ ແລະ ລະດົມແນວຄວາມຄິດໃນການຈັດຕັ້ງປະຕິບັດໃຫ້ສອດຄ່ອງກັບຄວາມຕ້ອງການ ແລະ ສອດຄ່ອງກັບລະບຽບກົດໝາຍຂອງປະເທດເຮົາ. ວຽກງານສົ່ງເສີມຕະຫຼາດການທ່ອງທ່ຽວ ຖືວ່າເປັນວຽກງານທີ່ສຳຄັນຂອງຂະແໜງການທ່ອງທ່ຽວ, ມີບົດບາດເປັນສື່ກາງໃນການນຳສະເໜີການທ່ອງທ່ຽວ ແລະ ການໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ ແລະ ຜົນສຳເລັດໃນການພັດທະນາເສດຖະກິດສັງຄົມແຫ່ງຊາດ ໃຫ້ແກ່ສັງຄົມລາວໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ. ນອກຈາກນີ້ຍັງເປັນກຳລັງຍູ້ແຮງທີ່ສຳຄັນໃນການໂຄສະນາບັນດາແຫຼ່ງທ່ອງທ່ຽວທາງດ້ານວັດທະນະທຳ, ທຳມະຊາດ, ປະຫວັດສາດ ແລະ ກະສິກຳຢ່າງຕໍ່ເນື່ອງ.